ສະບາຍດີທ່ານຜູ້ຊົມ, ໃນຄລິບວິດີໂອນີ້ເຮົາຈະພາທ່ານຜູ້ຊົມມາຮູ້ຈັກເສັ້ນທາງສາຍຕ່າງໆເນາະ ທີ່ຈະມຸ່ງໜ້າໄປຍັງ ກທມ ຫຼືວ່າກຸງເທບມະຫານະຄອນເນາະທ່ານຜູ້ຊົມເນາະ. ເຊິ່ງຄລິບນີ້ເຮົາຈະເລີ່ມຕົ້ນຈາກຖະໜົນມິດຕະພາບເນາະ ເຊິ່ງເປັນຖະໜົນເສັ້ນຫຼັກ, ຖະໜົນສາຍສຳຄັນຂອງພາກອີສານ ເຊິ່ງມີຈຸດເລີ່ມຕົ້ນຈາກຈັງຫວັດໜອງຄາຍເນາະ ໂດຍຜ່ານໄປຫຼາຍໆຈັງຫວັດ ເຊັ່ນ ອຸດອນ, ຂອນແກ່ນ, ນະຄອນລາຊະສີມາ, ສະລະບູລີ, ອະຍຸດທະຍາ ແລະ ປະທຸມທານີ ເຊິ່ງຈະໄປສິ້ນສຸດທີ່ ກທມ. ເຊິ່ງ EP ນີ້ເຮົາຈະເລີ່ມຕົ້ນຈາກຖະໜົນມິດຕະພາບ ໂດຍໄປຜ່ານກາງເມືອງຂອນແກ່ນເນາະ ແລະ ຜ່ານອຸໂມງທາງລອດແຍກມະລີວັນ ແລະ ອອກໄປໂຜ່ໃສ່ສີ່ແຍກປະຕູເມືອງຂອນແກ່ນອີກເທື່ອໜຶ່ງເນາະທ່ານຜູ້ຊົມ. ທ່ານຜູ້ຊົມ ແລະ ຕອນນີ້ເຮົາກຳລັງຈະເຂົ້າສູ່ອຸໂມງທາງລອດມະລີວັນເນາະທ່ານຜູ້ຊົມ. ດ້ານໜ້າຂອງເຮົາກໍຄືອຸໂມງທາງລອດມະລີວັນ. ຕ້ອງຍອມຮັບວ່າຖະໜົນຢູ່ທີ່ປະເທດໄທນີ້ມີຄວາມສວຍງາມເນາະ, ມີຫຼາຍແຍກ ຫຼາຍເສັ້ນ ຫຼາຍສາຍ ແລ້ວກໍມີທາງດ່ວນ ມີອຸໂມງເນາະ, ທາງອຸໂມງ ທາງລອດເນາະ. ຈະສັງເກດເຫັນວ່າອຸໂມງທາງລອດເພິ່ນປະດັບແສງໄຟຢ່າງສວຍສົດງົດງາມເນາະທ່ານຜູ້ຊົມເນາະ. ແລະ ຕອນນີ້ເຮົາກໍໄດ້ຜ່ານອຸໂມງທາງລອດມະລີວັນຂຶ້ນມາແລ້ວເປັນທີ່ຮຽບຮ້ອຍເນາະທ່ານຜູ້ຊົມເນາະ. ຖະໜົນຢູ່ໄທຈະມີຫຼາຍແຍກ ຫຼາຍເສັ້ນ ຫຼາຍສາຍເນາະ, ເຊິ່ງແຕ່ລະເສັ້ນແຕ່ລະສາຍກະຈະມີຄວາມກວ້າງເນາະ. ການຂັບຂີ່ລົດຢູ່ທີ່ປະເທດໄທກະຖືວ່າສະດວກສະບາຍເນາະ, ເພາະວ່າບໍ່ຄ່ອຍຈະສວນກັນປານໃດເນາະ, ເພາະວ່າມັນຈະມີເສັ້ນແຍກໄປໃຜໄປມັນເນາະ. ການຂັບລົດຢູ່ເສັ້ນທາງຢູ່ທີ່ປະເທດໄທກະເປັນລະບົບລະບຽບເນາະ, ເຮົາຈະເຫັນເຂົາເຈົ້າຂີ່ເປັນຊ່ອງໃຜຊ່ອງມັນເນາະ, ບໍ່ມີການບຽດກັນແຊງກັນເນາະ. ທ່ານຜູ້ຊົມ, ນີ້ແມ່ນຖະໜົນມິດຕະພາບ ກ່ອນຈະເຂົ້າສູ່ຕົວເມືອງໂຄລາດ, ເຊິ່ງເຮົາຈະບໍ່ຜ່ານຕົວເມືອງໂຄລາດ. ຄລິບນີ້ນະ ເຮົາຈະນຳໃຊ້ຖະໜົນລ່ຽງເມືອງໂຄລາດແທນ ໄປທາງສະລະບູລີ, ແຕ່ກໍຈະມີປ້າຍບອກທາງເຂົ້າຕົວເມືອງເປັນຊ່ວງໆໄປ. ເຊິ່ງເສັ້ນທາງລ່ຽງເມືອງດັ່ງກ່າວມີໄລຍະທາງປະມານ 9 ກິໂລແມັດ ຈຶ່ງຈະຫວິດຕົວເມືອງໂຄລາດ. ເຮົາຈະສັງເກດເຫັນວ່າຖະໜົນທຸກເສັ້ນທຸກສາຍຢູ່ທີ່ປະເທດໄທນີ້ ເພິ່ນຈະມີປ້າຍບອກທາງເນາະ ຕິດຢູ່ແຕ່ລະຍ່ານແຕ່ລະເຂດເນາະ ເພື່ອຈະບອກທິດທາງໃນການຂັບຂີ່ລົດ ວ່າເຮົາຈະໄປຖະໜົນເສັ້ນໃດ, ຈະແຍກໃສ, ຈະລ້ຽວໃສ, ມັນກໍມີປ້າຍບອກທາງຢູ່ລະຫວ່າງກາງຂອງຖະໜົນເນາະ, ຢູ່ສອງຟາກເນາະທ່ານຜູ້ຊົມເນາະ. ນີ້ກໍແມ່ນຄວາມສະດວກສະບາຍອີກຢ່າງໜຶ່ງເນາະ, ໃນເວລາທີ່ເຮົາເດີນທາງ ເຮົາຈະສັງເກດແນມເບິ່ງປ້າຍໄດ້ງ່າຍເນາະ, ເຫັນລະບອກຕຳແໜ່ງທິດທາງວ່າຈະໄປທາງໃດເນາະ, ຈະໃຊ້ຖະໜົນເສັ້ນໃດເນາະ, ມັນຈຶ່ງຈະສະດວກສະບາຍໃນການເດີນທາງ ແລ້ວກະໃນການຂັບຂີ່ທີ່ປອດໄພເນາະທ່ານຜູ້ຊົມເນາະ. ນີ້ແມ່ນຊ່ວງທີ່ຈະອອກຈາກຕົວເມືອງໂຄລາດ ໄປຍັງສະລະບູລີ, ຈະສັງເກດເຫັນວ່າຈະມີປ້າຍບອກທາງ ແລ້ວກະປ້າຍເຕືອນ ໄປຫຼາຍຈັງຫວັດ ແລະ ຫຼາຍອຳເພີຂອງພາກອີສານ, ເຊິ່ງຕອນນີ້ຝົນກຳລັງຕົກ ຕົກແຮງເນາະທ່ານຜູ້ຊົມເນາະ. ທ່ານຜູ້ຊົມ, ຊ່ວງນີ້ກໍເປັນຊ່ວງລະດູຝົນເນາະທ່ານຜູ້ຊົມ, ຢູ່ໃນຊ່ວງທ້າຍເດືອນພຶດສະພາຫາຕົ້ນເດືອນມິຖຸນານີ້ເປັນຕົ້ນໄປນີ້ ຈະເປັນຊ່ວງໜ້າຝົນເນາະ, ແລ້ວຝົນຈະເລີ່ມຕົກນັບແຕ່ຕົ້ນເດືອນມິຖຸນາຈົນໄປຮອດທ້າຍເດືອນກັນຍາເນາະທ່ານຜູ້ຊົມ, ຖືວ່າເປັນຊ່ວງທີ່ຝົນຕົກໜັກ ແລ້ວກໍຕົກຕິດຕໍ່ກັນເນາະທ່ານຜູ້ຊົມ. ດັ່ງຄືຢູ່ໃນຄລິບວິດີໂອທີ່ເຮົາຖ່າຍໃຫ້ທ່ານຜູ້ຊົມໄດ້ເບິ່ງນີ້ແຫຼະ, ຝົນຈະຕົກແບບນີ້ແຫຼະ ເປັນແບບຝົນຝອຍ ແລ້ວກໍຝົນລິນ ເປັນຈັງຫວະຈັງຫວະໄປເນາະ. ບາງພື້ນທີ່ກໍຈະຕົກແຮງເນາະ ຫຼືວ່າຕົກໜັກຕາມແຕ່ລະເຂດເນາະທ່ານຜູ້ຊົມເນາະ, ບໍ່ຄືກັນ. ນີ້ແມ່ນເຂດມິດຕະຖານ ແຖວເຂື່ອນລຳຕະຄອງ. ແຖວນີ້ຈະມີຈຸດພັກລົດ, ຈຸດຊົມວິວທີ່ມີຄວາມສວຍງາມຫຼາຍ. ນັບແຕ່ທາງຂາເຂົ້າ ກທມ ຈະບໍ່ມີຈຸດຊົມວິວ, ມີແຕ່ຊ່ວງຂາອອກຈາກ ກທມ ໄປຈຶ່ງຈະມີຈຸດພັກລົດ ແລະ ຈຸດຊົມວິວ. ແຕ່ເຂດນີ້ກໍຈະມີຝົນຕົກໜັກເປັນບາງເຂດບາງພື້ນທີ່ເນາະທ່ານຜູ້ຊົມເນາະ, ຖືວ່າຝົນກະບໍ່ຄ່ອຍຈະຕົກແຮງປານໃດເນາະ, ມັນຈະມີແຕ່ສະເພາະບາງເຂດບາງພື້ນທີ່ເທົ່ານັ້ນເນາະ. ຈະສັງເກດເຫັນວ່າຖະໜົນເສັ້ນນີ້ເນຍ ເປັນຖະໜົນທີ່ລາດຢາງ ປູຢາງ ຖືວ່າຍາວເນາະ, ເປັນຖະໜົນສາມເລນບໍ ສີ່ເລນເນາະທ່ານຜູ້ຊົມເນາະ, ຟາກລະສາມ ໄປມາສາມ ກັບອີກສາມ ກໍປະມານຫົກເລນເນາະທ່ານຜູ້ຊົມ, ເຊິ່ງຈະມີສະພານລອຍເນາະ ຢູ່ເຄິ່ງກາງເນາະ, ເປັນທາງລອຍຟ້າເນາະ, ເປັນເສັ້ນທາງດ່ວນເນາະ.ທ່ານຜູ້ຊົມ, ນີ້ແມ່ນຖະໜົນມິດຕະພາບແຖວວັງນ້ອຍ ກ່ອນຈະເຂົ້າໄປໃຊ້ເສັ້ນທາງດ່ວນການຈະນາພິເສກ ຫຼື ເອີ້ນອີກຢ່າງໜຶ່ງວ່າ ຖະໜົນວົງແຫວນຝັ່ງຕາເວັນອອກຂອງ ກທມ ເຊິ່ງທາງພິເສດດັ່ງກ່າວສາມາດແຍກໄປສະໜາມບິນສຸວັນນະພູມ, ບາງແສນ, ໄປພັດທະຍາ, ໄປຊົນບູລີ, ລະຍອງ, ຈັນທະບູລີ ແລະ ຈັງຫວັດຕາດກໍໄດ້ເນາະທ່ານຜູ້ຊົມ. ເຊິ່ງຄລິບນີ້ນີ້ແມ່ນເຮັດຂຶ້ນເພື່ອສຳລັບໃຜທີ່ຢາກເດີນທາງມາທ່ຽວປະເທດໄທເນາະ, ກໍສາມາດເອົາລົດເຂົ້າມາດ້ວຍຕົນເອງໄດ້ເນາະ ຖ້າເຮົາຮູ້ເສັ້ນທາງເນາະ. ສິ່ງສຳຄັນຄືການຂັບຂີ່ລົດເນາະ ຕ້ອງເຄົາລົບກົດຈະລາຈອນເນາະ, ໄປມາຢ່າງປອດໄພ ແລ້ວກະສັງເກດເບິ່ງປ້າຍເນາະ, ປ້າຍມັນຈະບອກທິດທາງການໄປການມາເນາະທ່ານຜູ້ຊົມເນາະ. ເຊິ່ງຖະໜົນຢູ່ທີ່ປະເທດໄທນີ້ກໍຖືວ່າສະດວກສະບາຍເນາະ, ມັນມີຫຼາຍເສັ້ນຫຼາຍສາຍຫຼາຍແຍກ ແລ້ວກະມັນຈະມີຫຼາຍຊ່ອງທາງໃຫ້ເລືອກໃຊ້ເນາະ, ກໍຖືວ່າມີຄວາມສະດວກສະບາຍຫຼາຍໃນການຂັບຂີ່ເນາະ. ສິ່ງສຳຄັນທີ່ສຸດເນາະ ເວລາເຮົາເດີນທາງກະຄືຕ້ອງມີສະຕິເນາະ ຕ້ອງມີຄວາມລະມັດລະວັງ ເຄົາລົບກົດຈະລາຈອນເນາະ ສັງເກດເບິ່ງປ້າຍເນາະ ທ່ານຜູ້ຊົມເນາະ ຂັບລົດເນາະ ໃຫ້ກຽດເຊິ່ງກັນແລະກັນເນາະ. ນີ້ກະແມ່ນສິ່ງສຳຄັນທີ່ສຸດໃນການຂັບຂີ່ເນາະ.ທ່ານຜູ້ຊົມ, ຕອນນີ້ເຮົາກຳລັງຂັບລົດອອກຈາກທາງດ່ວນການຈະນາພິເສດ ເພື່ອມຸ່ງໜ້າໄປສູ່ຖະໜົນເສລີໄທ ແລະ ລ້ຽວຊ້າຍເຂົ້າຖະໜົນໝ່ອມເຈົ້າສະຫງ່າງາມສຸປະດິດ ແລະ ຫຼັງຈາກນັ້ນແມ່ນລ້ຽວຊ້າຍເຂົ້າສູ່ຖະໜົນລາມອິນທາ ເຂດມິນບູລີ. ເຊິ່ງໄປອີກໜ້ອຍໜຶ່ງເຮົາກໍຈະຮອດຈຸດໝາຍປາຍທາງຂອງເຮົາ, ນັ້ນກໍຄືຮ້ານອາຫານຫົວປາຊ່ອງ ນົນຊີ ສາຂາມິນບູລີ. ຂໍຂອບໃຈທຸກທ່ານທີ່ເຂົ້າມາຕິດຕາມຮັບຊົມຄລິບວິດີໂອ. ສຳລັບຄລິບນີ້ຕ້ອງກ່າວຄຳວ່າສະບາຍດີ ແລ້ວພົບກັນໃໝ່ໃນຄລິບໜ້າ. ຝາກກົດໄລ້ ກົດແຊ ແລະ ກົດຕິດຕາມຊ່ອງຂອງເຮົາໄວ້ ເພື່ອຈະບໍ່ພາດຄລິບວິດີໂອໃໝ່ໆ. ຂໍຂອບໃຈ.